ມື້ນີ້ຕື່ນເດິກລຸກເຊົ້າ ເພາະຢູ່ບ້ານມີພິທີສູ່ຂໍແມ່ຍິງລາວ ແມ່ກໍເລີຍປຸກຕັ້ງແຕ່ເຊົ້າໆ ໃຫ້ລຸກມາໜຶ້ງຄົງໜຶ້ງເຂົ້າ ລ້າງຖ້ວຍລ້າງຈານ ຟ້າວໄປຊ່ວຍງານກັບເຈົ້າເນາະຈ້າ. ຕື່ນມາແກ້ວກໍຊິມາດັງໄຟໜຶ້ງເຂົ້າກ່ອນເລີຍ ດຽວແກ້ວຈະມາອັດຄລິບເລົ່າສູ່ຟັງເນາະຈ້າ ວ່າຢູ່ລາວເຂົາມີການສູ່ຂໍກັນແບບໃດແນວໃດ. ກ່ອນຈະໄປຊ່ວຍວຽກເຂົາ ເຮົາຕ້ອງຈັດການວຽກເຈົ້າຂອງໃຫ້ແລ້ວຊະກ່ອນ. ຢູ່ເຮືອນແກ້ວຕື່ນຕີ 5 ທຸກມື້ເນາະຈ້າທຸກຄົນ ບໍ່ແມ່ນກັບມາຈາກປະເທດໄທແລ້ວນອນສວຍກໍໄດ້ ບໍ່ແມ່ນເດ້ ກັບມາບ້ານກໍຍັງຄົງຕື່ນເຊົ້າຄືເກົ່າ ເພາະວ່າວຽກມັນຫຼາຍ ຄົນຢູ່ເຮືອນກໍໜ້ອຍ ຕ້ອງຊ່ວຍກັນເນາະຈ້າ. ແກ້ວກັບຫຼານຈະແບ່ງໜ້າທີ່ກັນເລີຍ ແກ້ວຈະເປັນຄົນໜຶ້ງເຂົ້າ ສ່ວນຫຼານຈະເປັນຄົນລ້າງຖ້ວຍ. ສ່ວນເລື່ອງການເຮັດກັບເຂົ້າ ບາງເທື່ອແມ່ແກ້ວກໍເຮັດ ບາງເທື່ອກໍແກ້ວເຮັດ ຜັດກັນໄປມາ. ຢູ່ເຮືອນແກ້ວຊິໜຶ້ງເຂົ້າສອງເທື່ອ ຊ່ວງເຊົ້າແລ້ວກໍຊ່ວງແລງ. ທີ່ເຫັນແກ້ວບີໆຢູ່ນີ້ ເຂົາເອີ້ນວ່າຈົກເຂົ້າເຢັນ. ເວລາໜຶ້ງເຂົ້າຕ້ອງເອົາເຂົ້າເຢັນໃສ່ນຳ ເຂົ້າເຢັນກໍຄືເຂົ້າເກົ່າຕັ້ງແຕ່ມື້ເຊົ້າ ຫຼືຕັ້ງແຕ່ມື້ຄືນ. ທຸກຄົນສັງເກດເຫັນໂຕະໄມ້ທີ່ແກ້ວເຊັດຢູ່ນີ້ບໍ່? ຄັນຈຳບໍ່ຜິດນະ ມັນຢູ່ກັບແກ້ວມາຕັ້ງແຕ່ເກີດພຸ້ນມາ ເປັນໂຕະໄມ້ທີ່ຢູ່ດົນຢູ່ນານແຮງ ແລ້ວກໍໃຫຍ່ພ້ອມ. ນີ້ທຸກຄົນ ເຮົາແຕ່ງຕົວຊິໄປງານສູ່ຂໍເສັດລຽບຮ້ອຍແລ້ວ. ກ່ອນຈະອອກໄປ ຂໍບຳລຸງຜົມດ້ວຍຫົວເຊື້ອນົມແພະກ່ອນ. ຕົວເນີ້ຍຈັດຊົງຜົມໄດ້ດີຫຼາຍ ແຖມຍັງເຮັດໃຫ້ຜົມຂຶ້ນຫຼາຍພ້ອມ. ໃຜທີ່ມັກປ່ອຍຜົມໜາຕ້ອງໄປຊື້ມາໃຊ້ເລີຍ ເພາະມັນຊ່ວຍບໍ່ໃຫ້ຜົມຊີ້ຟູ. ແມ່ນໃຜຢາກເຫັນຄລິບໃນງານ ຄອມເມັນເຂົ້າມາໄດ້ເລີຍເດີ.